ຄລິບນີ້ເຮົາມາເບິ່ງຫຸ້ນເຈັດປະເພດເນາະ ທີ່ວ່າເຮົາສາມາດເລືອກ ແລ້ວກະເບິ່ງໄດ້ວ່າເຮົາຈະເອົາຮູບແບບໃດເນາະ. ອັນທີໜຶ່ງແມ່ນຂຶ້ນໄວ້ທີ່ດ້ານເທິງຢູ່ເລີຍເນາະ ກະແມ່ນຫຸ້ນເຕີບໂຕເນາະ, ຫຸ້ນປັນຜົນ, ຫຸ້ນຄຸນຄ່າ ແລ້ວກະຫຸ້ນຂະໜາດນ້ອຍ ແລ້ວກະຫຸ້ນແບບປ້ອງກັນຄວາມສ່ຽງ ແລ້ວກະຫຸ້ນເກັງກຳໄລ, ຫຸ້ນຕ່າງປະເທດ. ປັດຈຸບັນນີ້ແມ່ນເຮົາເປີດໂບຣກ IBKR ນັ້ນ ກະເພື່ອວ່າເຮົາຈະລົງທຶນໃນຫຸ້ນຕ່າງປະເທດເນາະ ເປັນໂຕໂຟກັສເນາະ. ສຳລັບຫຸ້ນເຕີບໂຕກັບຫຸ້ນປັນຜົນນີ້ເນາະ ເຮົາເລືອກເບິ່ງໄດ້ສອງອັນນີ້ກະໄດ້ເນາະ. ຫຸ້ນເຕີບໂຕນີ້ກະແບບວ່າເຮົາເກັບໄລຍະຍາວເນາະ ແບບວ່າມັນມີການເຕີບໂຕຂຶ້ນ. ອາດຈະເຫັນທິດສະດີນີ້ຕ່າງໆເນາະ ວ່າເຮົາຊິໄປຮຽນຢູ່ໃສເນາະ ເຂົາເຈົ້າກະຊິສອນລັກສະນະສອງສາມຢ່າງນີ້ແຫຼະເນາະ ກະຄືກັບຫຸ້ນເຕີບໂຕກັບຫຸ້ນປັນຜົນເນາະ. ຫຸ້ນປັນຜົນນີ້ກະແມ່ນຫຼາຍຄົນທີ່ວ່າເປີດໂບຣກນຳເນາະ ກະຈະເນັ້ນໃສ່ໂຕນີ້ເປັນຫຼັກເນາະ ເພາະວ່າຢາກໄດ້ເງິນແຕ່ລະເດືອນ ແຕ່ລະເດືອນເນາະ ມາໃຊ້ມາຈ່າຍໂຕນີ້ແມ່ນ ແຕ່ວ່າເຈົ້າຕ້ອງມີຕົ້ນທຶນຫຼາຍເດ້ເນາະ ເຈົ້າຈຶ່ງຊິສາມາດຊື້ຫຸ້ນໂຕນີ້ໄດ້ເນາະ. ແລ້ວວິທີຄິດໄລ່ຫຸ້ນໂຕນີ້ຈະອັບໄປອີກ EP ໜຶ່ງເນາະ ເພື່ອວ່າມັນຈຶ່ງຈະໄດ້ເຫັນຄວາມຊັດເຈນ. ແຕ່ວ່າໂຕນີ້ໃນລາຍລະອຽດເຈັດອັນນີ້ເນາະ ກະໃຫ້ເຮົາເລືອກເບິ່ງເອົາເລີຍວ່າເຮົາເໝາະກັບໂຕໃດເນາະ. ສະເພາະສ່ວນໂຕອາຈານເອງເນາະ ຢູ່ໃນລະດັບອາຍຸປະມານນີ້ເນາະ 30 ປາຍໆໜ້ອຍໜຶ່ງນີ້ແມ່ນແນໃສ່ລະແມ່ນຫຸ້ນເຕີບໂຕເນາະ ກະເພື່ອວ່າໃນອີກ 5 ປີ 10 ປີ ຫຼື 15 ປີ 20 ປີເນາະ ເຮົາຈະມີຜົນກຳໄລ ແລະ ຈະມີການເຕີບໂຕຂອງຫຸ້ນເນາະ ແລະ ເຮັດໃຫ້ເຮົາສາມາດ ເຊິ່ງວ່າຫຸ້ນເຕີບໂຕນີ້ເນາະ ມັນສາມາດພລິກຊີວິດເຮົາໄດ້ເນາະ ກະຄືແບບວ່າມັນປ່ຽນຈາກສົມມຸດວ່າເຮົາລົງທຶນໄປ 1000 ຫຼືວ່າ 2000 ເນາະ ມັນອາດຈະເປັນ 4-5,000 ກະເປັນໄປໄດ້. ໂຕນີ້ແມ່ນຢາກໃຫ້ທຸກຄົນໄດ້ສຶກສາໂຕນີ້ຫຼາຍກວ່າເນາະ. ສຳລັບຫຸ້ນປັນຜົນນີ້ ແລ້ວກະຕາມໃຈທີ່ວ່າຢາກຊື້ຫັ້ນແຫຼະເນາະ ກະແລ້ວແຕ່ ແຕ່ວ່າຖ້າວ່າເຮົາມີງົບຈຳກັດ ແລ້ວວ່າແຮງງານເຮົາກະ ກຳລັງຫາເງິນຂອງເຮົາກະຍັງບໍ່ຫຼາຍ ກະຄວນແນໃສ່ພວກຫຸ້ນເຕີບໂຕເປັນຫຼັກເນາະ. ສຳລັບຄລິບນີ້ຂໍຂອບໃຈສຳລັບຄົນທີ່ກົດໄລ ກົດແຊ ກົດເຊັບ ແລະ ກະຕິດຕາມເນາະ.